ເອົາເລີຍ ເອົາເລີຍ ເຮົາ ມື້ນີ້ວັນທີ 21 ເນາະ ເດືອນ 10 ປີ 2019 ຢູ່ທີ່ໂຮງໝໍອັນນັ້ນ 150 ຕຽງ. ມື້ນີ້ເພິ່ນຊຸມຕ້ອນຮັບຜູ້ໃໝ່ເດີ ຕ້ອນຮັບຜູ້ໃໝ່ ຕ້ອນຮັບຜູ້ເກົ່າເນາະ. ອັນນີ້ກໍຂໍຊົມເຊີຍນຳເບິດທຸກພາກສ່ວນຫຼາຍໆ ເພິ່ນມີນ້ຳຈິດນ້ຳໃຈເຮັດອາຫານຊຸມກັນ ບໍ່ວ່າຈະເປັນຄົນເຈັບ ຫຼືວ່າຈະເປັນຍາດພີ່ນ້ອງມາຢາມ ຂອບອົກຂອບໃຈ. ອັນນີ້ພໍ່ຕູ້ນີ້ຊື່ຫຼັ່ງ ມາແຕ່ບ້ານນາກຸງ. ອັນນີ້ພໍ່ເຖົ້ານັ້ນຊື່ ມາແຕ່ພີ່ນ້ອງ ມາແຕ່ຫຼວງພະບາງເດີ. ແຊບບໍ່ພໍ່ເອີຍ? ພິທີກອນນັ້ນແມ່ນຫົວໜ້າບໍລິສັດ ອັນຟ້າຝົນ. ອັນນີ້ ອ້າຍນີ້ແມ່ນຢູ່ໃສອ້າຍ? ຊຳເໜືອບໍ? ຮະ? ອ້າຍນີ້ຢູ່ປາກຊັນ ຊື່ວ່າ ຮະ? ຊື່ຫຍັງ? ຊື່ຄຳຊອງ. ຖ້າວ່າຜູ້ອັນພີ່ນ້ອງແຕ່ລະຄົນ ຫຼືວ່າຄົນຮູ້ຈັກນະ ຖ້າເຫັນວິດີໂອນີ້ແລ້ວກະຝາກຄວາມຍິນດີ ຫຼືວ່າຄວາມຄິດຮອດຄິດເຖິງມາໄດ້ເດີ. ອັນນີ້ນ້ອງນີ້ຊື່ຫຍັງກ່ອນນີ້? ນ້ອງລະ ຊື່ຫຍັງ? ໂອ້ ຊື່ປານພໍ່ ພໍ່ເລີຍ ຊື່ພວງເພັດ. ອັນນີ້ນ້ອງນີ້ຊື່ອັນພວງເພັດເນາະ ຢູ່ໂຮງຮຽນປາກຊັນເດີ ມານອນຢູ່ໂຮງໝໍ 150 ຕຽງ. ອັນນີ້ພໍ່ເຖົ້າມາແຕ່ຫຼວງພະບາງເນາະ ພໍ່ເຖົ້າເນາະ. ຢູ່ດີມີແຮງຢູ່ບໍ່ພໍ່ເຖົ້າເອີຍ? ໂອ້ຍ ຄັນຢູ່ດີມີແຮງກໍຊິບໍ່ນອນ. ນັ້ນລະ ຫຼານກໍວ່າຊັ້ນລະ. ເຊົາໄວໆເດີ ແຕ່ວ່າ ໂອ້ ຄິດຮອດໄກ່ເດ້ເນາະ ຕົ້ມໄກ່ລາດເດ້ເນາະ. ມາກິນເຂົ້າເດີແມ່ເຖົ້າເດີ. ໂອ້ ມື້ນີ້ສາມັກຄີກັນເດ້. ອັນນີ້ກະພີ່ນ້ອງເຮົາ ຄືວ່າຂາດຜູ້ໜຶ່ງບໍ? ຍັງຂາດໃຜ? ບໍ່ໄດ້ຂາດຫວາ? ເດີ ກິນເຂົ້າເດີ. ບໍ່ ຈັກໜ້ອຍລາວມາເດ້.